ເອົາເນາະ ບົດບັນທຶກເຮົາກໍແລ້ວແລ້ວເນາະ ແລ້ວຕໍ່ໄປກໍມອບໃຫ້ທາງຈັດຕັ້ງເພິ່ນສືບຕໍ່ວຽກອັນຕໍ່ໄປເນາະ. ເອົາ ແລ້ວອັນ ຂອບໃຈ ຕໍ່ໄປນີ້ກໍຂໍເຊີນທ່ານນາຍໂຮມແດ່ເນາະ ຫຍັງກໍໂຮມສັ່ງສອນລູກຫຼານເຈົ້າຂອງ ລົມກັນໜ້ອຍໜຶ່ງເນາະ ເຮັດຕຳມີດຕຳຂອງ ໃຫ້ມັນຖືກກັບມີດກັບຂອງ. ຈັ່ງຊັ້ນແລ້ວ ມື້ນີ້ກໍຖືວ່າໂອກາດດີເນາະ ທີ່ຖືການເຊື້ອເຊີນຂອງພວກລູກຫຼານທັງສອງກ້ຳສອງຝ່າຍ ເຊື້ອເຊີນຂອງການຈັດຕັ້ງເຂົ້າມາຮ່ວມເຮັດບົດບັນທຶກສູ່ຂໍລະຫວ່າງທ້າວເຟືອງກັບນາງຫຼີ. ຈັ່ງຊັ້ນແລ້ວມັນ ນັ້ນແຫຼະ ກໍກ່ອນອື່ນຂໍຮຽນທາງທ່ານນາຍບ້ານ ພ້ອມດ້ວຍຄະນະ ກໍຮຽນທາງພີ່ນ້ອງຕາມສອງຝ່າຍ ແລ້ວກໍຮັບແຈ້ງທາງຜູ້ຜົວເມຍໃໝ່ເນາະ ຄືນາງຫຼີກັບທ້າວເຟືອງຫັ້ນ. ຈັ່ງຊັ້ນແລ້ວລຸງຊິເວົ້ານຳພວກລູກຄືແນວນີ້ ຜ່ານມາເນາະ ກໍແມ່ນໄດ້ມາຢູ່ນຳກັນ ແລ້ວກໍມາຮ່ວມສຸກຮ່ວມດີນຳກັນ ກໍຍັງບໍ່ທັນໄດ້ເປັນລູກເປັນເມຍກັນເທື່ອ ກໍຄືວ່າຮອດມື້ນີ້ ແລ້ວຈຶ່ງໄດ້ມີການມາສູ່ຂໍກັນເນາະ ມີອ້າຍມີນ້ອງ ມີພໍ່ມີແມ່ ມາສູ່ຂໍກັນ ເພື່ອວ່າເອົາກັນເປັນຄູ່ຜົວຕໍ່ເມຍ. ແຕ່ວ່າຄັນວ່າໄດ້ຮັກໄດ້ແພງ ໄດ້ສູ່ໄດ້ຂໍກັນແລ້ວ ກໍຈະເວົ້ານຳລູກເຟືອງຫັ້ນເນາະ ໂອ້ ຈັ່ງໃດຄັນໄດ້ມາຢູ່ຈັ່ງຊີ້ແລ້ວ ໄດ້ມາສູ່ຂໍນຳນາງຫຼີແລ້ວ ແລ້ວກະໃຫ້ເປັນຜົວແກ້ວເມຍທິບ ຜົວເຂົາເມຍຄວັນກັນ ບໍ່ໃຫ້ປະໃຫ້ຖິ້ມກັນແຫຼະ ເອົາກັນກະໃຫ້ມັນເອົາກັນແທ້ ໃຫ້ພາກັນ ຄັນໂຕຫັ້ນແດ່ ໃຫ້ລູກເຟືອງຫັ້ນແດ່ ເປັນເຂົາເຈົ້າກໍບໍ່ເຄີຍເນາະ ບໍ່ເຄີຍເຮັດເຄີຍສ້າງ ເຄີຍເຮັດຢູ່ເຮັດກິນ ເພາະວ່າໄດ້ມາສ້າງຄອບສ້າງຄົວນຳນາງຫຼີແລ້ວກະ ຊິໄດ້ເປັນຫົວຈັກຫຼັກແຫຼ່ງ ແລະ ຊິໄດ້ເບິ່ງໄດ້ແຍງເຂົາ ກໍຊິໄດ້ພາເຂົາເຮັດເຂົາສ້າງ ພາເຂົາເຮັດຢູ່ເຮັດກິນ ເຂົາກໍບໍ່ເຄີຍຈັກເທື່ອ ເພາະວ່າຄົນກະ ຄົນຕ່າງຊົນເຜົ່າກັນເນາະ ຄົນເຂົາເຄີຍຢູ່ປ່າຢູ່ດົງຢູ່ນັ້ນ ຄືໄດ້ຫັນເຂົ້າມາຢູ່ບ້ານຢູ່ເມືອງ ແລ້ວກະໄດ້ມາເອົາເປັນລູກເປັນເມຍ ແລ້ວກະເຂົາເຈົ້າບໍ່ເຄີຍ ກໍຊິໄດ້ພາເຂົາເຮັດເຂົາສ້າງ ພາເຂົາເບິ່ງເຂົາແຍງ ໄດ້ເບິ່ງໄດ້ແຍງເຂົາ ບໍ່ໃຫ້ຖິ້ມບໍ່ໃຫ້ປະ ການກິນການຢູ່ກໍຊິໄດ້ເຮັດ ກໍຊິໄດ້ເຮົານີ້ຊິໄດ້ແຕ່ງຢູ່ຄົວກິນ ກໍຊິໄດ້ແອບໄດ້ຝຶກເຂົາໄປຫັ້ນນີ້ ເພາະວ່າຊິບອກຫຼາຍກໍຊິບໍ່ເຄີຍ ຊິບອກຫຼາຍກໍບໍ່ເຄີຍເຮັດ ຊິໄດ້ເຮັດໃຫ້ເຂົາກິນຫັ້ນແຫຼະ ກໍບໍ່ວ່າແຫຼະເນາະ ແລ້ວກໍຫາຮັກຫາແພງເອົາກັນ ບໍ່ໃຫ້ເປັນຜົວປະເມຍຮ້າງກັນ ໃຫ້ຢູ່ນຳກັນຈົນເຖົ້າທົ່ວນັ້ນແຫຼະ ຈົນຢູ່ນຳບຸນນຳດີໄປ ຈົນໃຫ້ມັນຈະເລີນຮຸ່ງເຮືອງ ໃຫ້ມັນເພິ່ນພັດທະນາໄປນັ້ນເດີ ໃຫ້ມັນຢູ່ນຳກັນເປັນຜົວເປັນເມຍກັນຢູ່ນີ້ ຫາກັນສ້າງກັນສາຢູ່ນີ້ ບ່ອນດິນປູກສ້າງ ບ່ອນດິນເຮັດກິນກໍເປັນນັ້ນກະທາງບ້ານກໍທາງເມືອງທາງຫຍັງ ມັນກະໄດ້ແບ່ງໄດ້ປັນກັນແລ້ວ ບ່ອນໃດຊິໄດ້ຢູ່ໄດ້ກິນ ພາກັນເຮັດກັນທຳໄປ ບ່ອນໜ້າທີ່ວ່າໄດ້ແບ່ງໄດ້ປັນກັນ ໂຕນັ້ນແຫຼະຊິເປັນເຈົ້າເປັນການຢູ່ ເປັນຜູ້ເບິ່ງຜູ້ແຍງ ເປັນຜູ້ຫາເຂົ້າເຮັດເຂົ້າສ້າງ ກໍບໍ່ວ່າແຕ່ລູກແຕ່ເມຍ ຫຶງເບິດ ຫຶງຄອບຫຶງຄົວ ຫຶງຊົນເຜົ່າ ເຂົາເຈົ້ານີ້ແຫຼະ ຜູ້ໃດມາກໍຊິໄດ້ເວົ້າໄດ້ວ່ານຳແຫຼະ ຊິບໍ່ໄດ້ກິນເຕັມປາກເຂົາກໍ ຜູ້ໃດມາເບິ່ງມາແຍງມາອາໄສ ກໍຊິໄດ້ເວົ້າໄດ້ວ່າ ຊິໄດ້ເບິ່ງໄດ້ແຍງກັນ ເຂົານີ້ໝົດຄົນ ຈຸດໜັກກໍບໍ່ຢາກໃຫ້ເປັນຄືເກົ່າ ຄືອັນ ເຈົ້ານີ້ເອົາອັນຜູ້ກ່ອນໄປຫັ້ນ ເອົາກັນໄປແລ້ວເປັນມາລັບມາລອຍຢູ່ນັ້ນແນວນີ້ ມີອາລະວາດຜິດຖຽງກັນຈົນວ່າມີກັນເຈັບກັນປວດນີ້ກໍບໍ່ຢາກໃຫ້ມັນເກີດຂຶ້ນ ຢາກໃຫ້ມັນນັ້ນ ໜັກກໍຢາກເວົ້ານຳນັ້ນນີ້ ນາງນີ້ເດ້ ໄດ້ລູກໄດ້ເມຍໄດ້ຜົວແລ້ວນະ ກະໃຫ້ຢູ່ນຳລູກນຳຜົວເດີ ຢ່າຮ້ອນ ຢ່າໄປບ່ອນໃດ ຜົວຫາໄປໃສກໍໄປ ຜົວຫາເຮັດຫຍັງກໍເຮັດ ຮັກສາລູກໃຫ້ມັນດີ ຮັກແພງເອົາລູກເອົາຜົວຫັ້ນ ຄ່ອຍຮ່ຳຄ່ອຍຮຽນໄປກັນ ເຮັດຢູ່ເຮັດກິນ ໃຫ້ລູກຜົວເປັນຜູ້ບອກຜູ້ສອນເດີ. ຢ່າປະຢ່າຖິ້ມກັນໄຫຼ ຄົນໜຶ່ງວ່າແນວນັ້ນແນວນີ້ ຊິຄຽດອັນນັ້ນອັນນີ້ ຄຽດໄປຄຽດມາ ຊິໜີຄຽດໃຫ້ລູກເອົາຫົວ ໜີພາຍປະຫົວໄປບໍ່ໄດ້ຫຼາຍ ໄດ້ເອົາແລ້ວກໍຕ້ອງໄດ້ຮັກໄດ້ແພງກັນ ໄດ້ຢູ່ນຳກັນເດີ. ບໍ່ແມ່ນວ່າເອົາກັນແລ້ວຊິຖິ້ມຊິປະ ເຮັດຕາມຮີດຕາມຄອງ ແລ້ວຊິເຮັດບົດບັນທຶກສູ່ຂໍຫັງຍະຕີແລ້ວ ກະຊິມີນະ ສ່ຳນັ້ນແຫຼະ ລົມນຳຫຼາຍຄົນ ກະທາງບ້ານທາງຫຍັງມີ ລົມນຳເຂົາເຈົ້າ ມີຫຍັງກະກຳລັງສັ່ງສອນເຂົາເຈົ້າ ມັນນະ. ທາງຂ້າພະເຈົ້າມີຄຳຄິດຄຳເຫັນໜ້ອຍໜຶ່ງເນາະ ຕໍ່ເຕົາເຟືອງນັ້ນເນາະ. ຄັນຖືວ່າເຮົາກະຄົນລະຊົນເຜົ່າກັນເນາະ ຫຼືວ່າເອົາກັນເປັນຜົວເປັນເມຍ ເອົາໄດ້ ແຕ່ງໄດ້ ຢູ່ນຳກັນໄດ້ ບໍ່ເປັນຫຍັງ ແຕ່ວ່າສິ່ງທີ່ຄວນເຮົາລະມັດລະວັງນີ້ ໜຶ່ງນີ້ເອົາໄປແລ້ວ ການເວົ້າການວ່າ ການດ່າການດັງນີ້ ການຕົບການຕີກັນນີ້ ມັນຂໍ້ຫ້າມເດັດຂາດ. ຜິດຕໍ່ກົດລະບຽບຂອງຄອບຄົວ ແລະ ກໍຜິດຕໍ່ກົດໝາຍ. ແຕ່ວ່າແມ່ນຫຍັງເຮົາກໍຕ້ອງໄດ້ອົດໄວ້ ເພາະວ່າເຂົາເປັນຊົນເຜົ່າໜຶ່ງທີ່ເຄີຍຢູ່ການຊີວິດຢູ່ນຳປ່ານຳດົງເນາະ ເຂົາກໍບໍ່ຮູ້ບໍ່ເຄີຍ ເຂົາກໍບໍ່ ເວົ້າເລື່ອງວັດທະນະທຳ ເຂົາກໍບໍ່ຮູ້ວ່າຊະ. ແລ້ວເຮົານີ້ເປັນຄົນລາວ ເຮົາກໍຮູ້ ແລ້ວເຮົາກໍບໍ່ໄດ້ຖືສາເຂົາແຫຼະ ແຕ່ວ່າເຂົາຊິເຮັດຫຍັງ ແລະ ສິ່ງທີ່ມັນແຕະຕ້ອງເຮົາກໍຫ້າມ ສິ່ງທີ່ມັນບໍ່ແຕະຕ້ອງນີ້ກໍໄປຕາມພາສາເຂົາ ຕາມໃຈເຂົາວ່າຊະ ບໍ່ໃຫ້ຂັດໃຈເຂົາ ເພາະວ່າເຂົາເຄີຍເຮັດແນວໃດ ມັນເຂົາກໍຊິຢູ່ໄປແນວນັ້ນ ກິນແນວນັ້ນ ສ້າງໄປແນວນັ້ນ. ແລ້ວເຮົາກໍຕ້ອງລະມັດລະວັງໃນການຕົບການຕີນີ້ຫ້າມເດັດຂາດ ບໍ່ໃຫ້ມີຕົບ ບໍ່ໃຫ້ມີຕີ. ແລ້ວກໍຢູ່ນຳພໍ່ບຸນນຳເນາະ ພໍ່ບຸນນຳເວົ້າຫຍັງເຮົາກໍຕ້ອງໄດ້ຟັງ ເຊື່ອຟັງຂອງລາວ ເພາະວ່າລາວເປັນຜູ້ນຳໜ້າຫາທາງຢູ່ນີ້ ລາວເປັນຜູ້ເບິ່ງຜູ້ແຍງ ລາວເປັນຜູ້ຕຸ້ມຜູ້ຕ້ອມຢູ່ນີ້ ເຮົາກໍຕ້ອງໄດ້ຟັງ. ແຕ່ວ່າຄຽດເນາະ ຄຽດຫາລູກຫາເມຍ ເຮົາກໍຕ້ອງໄດ້ອົດ ເພາະວ່າເຮົາອົດໄດ້ລາວດີ ມາເຮັດຄືຜົວເກົ່າຫັ້ນ ອັນນັ້ນມັນເປັນຕົວຢ່າງອອກໄປແລ້ວມັນຫຍຸ້ງຍາກ ມີຜົນສະທ້ອນຮອດບ້ານຮອດເມືອງ ຮອດເຈົ້າຮອດນາຍໄປນີ້ ຜິດຕໍ່ລະບຽບກົດໝາຍ ກໍໄດ້ເຂົ້າຄຸກເຂົ້າຕະລາງໄປອີກ. ອັນນີ້ໄດ້ອົດໄດ້ທົນໄດ້ ແລ້ວນີ້ການມັກການຮັກຂອງເຂົາເຈົ້າຫັ້ນ ກໍບໍ່ມີຜູ້ບັງຄັບວ່າຊະ ເຂົາເຈົ້ານີ້ຮັກມັກກັນເອງ ແລ້ວກໍເອົາກັນເອງ ບໍ່ມີໃຜບັງຄັບ ບໍ່ມີໃຜຈະວ່າຕົວະຍົວະໃຫ້ເອົາເນາະ ຖືວ່າມັກຮັກກັນແລ້ວກໍເອົາກັນ ເອົາກັນໄປກໍດີ ມີແຕ່ວ່າຮັກສາຄວາມສະຫງົບ ບໍ່ໃຫ້ມີບັນຫານຳຄອບຄົວ ແລ້ວກໍບໍ່ໃຫ້ມັນແຕະຕ້ອງຮອດບ້ານຮອດເມືອງ ຮອດລະບຽບກົດໝາຍ. ເຮັດເລື່ອງເວົ້າເລື່ອງດ່າ ເຮັດກະດ່າທຳມະດາ ແລ້ວກະເຮົາກະເຊົາ ຕ້ອງມັນເລື່ອງການລົງໄມ້ລົງມື ວ່າຕົບວ່າຕີກັນຫັ້ນ ອັນນີ້ແນະນຳຄືແນວນັ້ນຫັ້ນແຫຼະ. ກໍເວົ້າໄປກະສຳຄັນຫຍັງກະບອກຕື່ມ. ເອົາ ອັນນີ້ກໍຊິເວົ້ານຳບ້ານໜ້ອຍໜຶ່ງເນາະ ກ່ອນອື່ນກໍຂໍຮຽນທາງບ້ານ ໃນບ້ານ ຂໍເຄົາລົບນັບຖືນຳພີ່ນ້ອງສອງຝັ່ງສອງຝ່າຍ ຮັກແພງນຳຄູ່ຜົວເມຍໃໝ່ ກໍຢາກເວົ້ານຳເຕົາເຟືອງຫັ້ນແຫຼະ. ນຳເມື່ອນັ້ນເຮົາກໍຮູ້ເນາະ ເຮົາກໍຮູ້ກໍເຫັນວ່າເຂົາເປັນເຊັ່ນນັ້ນເຊັ່ນນີ້ ກໍຄືອັນ ປກສ ເພິ່ນເວົ້າຫັ້ນແຫຼະ ແນວໃດກໍໃຫ້ເບິ່ງໃຫ້ແຍງ ໃຫ້ອົດໃຫ້ທົນ ເຮົາຮູ້ເຂົາເປັນແນວນັ້ນລະ ເຮົາຢາກໄດ້ເຂົາເດ້ນະ ເຮົາມາຢູ່ນຳເຂົາ ເຮົາກໍຕ້ອງໄດ້ເບິ່ງໄດ້ແຍງກັນໄປກັນມາ ກັນຫຼິ້ນກັນກິນ ອັນວ່າມີໄດ້ເຮັດທຳມາ ເຮັດໄຮ່ເຮັດແຮງເນາະ ເລື່ອງຫຼິ້ນເລື່ອງກິນ ຟຸມເຟາະຟຸມເຟືອຍຈັ່ງຊີ້ນະ ຢາກໃຫ້ປ່ຽນ ຢາກໃຫ້ຫຼຸດລົງຈັກໜ້ອຍ ບໍ່ແມ່ນວ່າຊິເຮັດຄືເກົ່າຄືຫຼັງ. ຢາກໄປໃສກໍຊິໄປ ຢາກມາໃສກໍຊິມາ ໄປໃສກໍຊິໄປຕາມລຳພັງ ກິນເຫຼົ້າເມົາຢາ ແລ້ວຊິຂັບລົດເທື່ອນັ້ນເທື່ອນີ້ ນີ້ກໍບໍ່ຢາກໃຫ້ລູກເຮັດ. ໂປດມາ ມັນອັນນັ້ນກໍເປັນຂອງເຮົາ ເຮົາໄດ້ແປງໄດ້ຫຍັງຄືເກົ່າຊີ້ນະ. ຜູ້ເປັນເອື້ອຍເປັນແມ່ທີ່ກໍຢາກເວົ້ານຳລູກນຳຫຼານ ຢາກໃຫ້ລະມັດລະວັງ ຂອງລາຄາມັນແພງເນາະ ມັນລາຄາຕັ້ງ 200-300 ພຸ້ນ ແຕ່ຜູ້ອື່ນເຂົາກໍຍັງບໍ່ມີ ເຮົາກໍມີມາສ່ຳນີ້ ແລ້ວກໍຢາກຮັກສາມັນຫັ້ນແຫຼະ ກໍໃຫ້ລະມັດລະວັງ ໃຫ້ເບິ່ງໄປພຸ້ນໄປພີ້ ກໍຄືອັນ ປກສ ເພິ່ນເວົ້າຫັ້ນແຫຼະ ເຮົາມາຢູ່ນຳເພິ່ນ ເຮົາກໍຕ້ອງໄດ້ເບິ່ງ ໄດ້ດູແລເພິ່ນ ການໄປການມາ ການເວົ້າການວ່າຂອງເພິ່ນ ກໍບໍ່ໃຫ້ກົດດັນຫຼາຍ. ເຮົານີ້ແຫຼະເປັນຜູ້ປ່ຽນໃສ່ນະ ແຕ່ເຂົາແຮງກໍບໍ່ມີບັນຫາຫຍັງດອກ ເຂົາກໍຕາມໃຈເຂົາໄປຊັ້ນແຫຼະ ເຂົາບໍ່ຮູ້ ໜັງສືໂຕໜຶ່ງເຂົາກໍບໍ່ຮູ້ນີ້ຫັ້ນນະ ຫຍັງເຂົາກໍບໍ່ຮູ້. ດີແລ້ວ ຄັນໄດ້ດຶງໄດ້ດູດມາຢູ່ຈັ່ງຊີ້ນະ ມາຢູ່ໝໍບ້ານໝໍເມືອງໝໍ ມີຜູ້ເພິ່ງພາອາໄສດຶງມາຈັ່ງຊີ້ ຢາກໃຫ້ລູກໃຫ້ຫຼານຫັ້ນ ກະນຳຮັກນຳແພງກັນ ເວົ້າລຳບາກກັນ ຜູ້ອື່ນໆ ຜູ້ໄປຢູ່ປ່າຢູ່ເມືອງກໍຫາຕູມຫາຕອມ ໃຫ້ເປັນຄອບຄົວອັນໜຶ່ງອັນດຽວກັນ ຄືວ່າເປັນພໍ່ຜູ້ທີສອງ ຜູ້ດູແລຜູ້ທີສອງ ຜູ້ທີໜຶ່ງກໍຄືເຮົາຜູ້ນຳເພິ່ນຫັ້ນ. ດີອົກດີໃຈນຳແຫຼະ ໄດ້ຍິນໄດ້ຍິນມາຈັ່ງຊີ້ ລູກຫັ້ນເບິ່ງຕໍ່ໄປອີກຕື່ມ ເວົ້າເພິ່ນວ່າກໍຄວນຟັງນຳເພິ່ນ ກໍຄືນາງລີນີ້ເດ້ ເຮົາກໍຕ້ອງ ເຮົາມີຫົວແລ້ວ ບໍ່ໃຫ້ມີອີກໄປແລ້ວ ບັດນີ້ນະ ຕໍ່ໄປໜ້ານີ້ນະ ເຮົາກໍຕ້ອງໄດ້ເບິ່ງໄປ ກັນໄປກັນມາ ກໍຕ້ອງໄດ້ເວົ້າໄດ້ບອກກັນ ບໍ່ແມ່ນວ່າ ໂອ້ ເຮົາກໍຊິຫ້າມສະນັ້ນສະນີ້ ບໍ່ແມ່ນ. ບາງເທື່ອກໍໄປເອົາເງິນ ບາງເທື່ອກໍໄປຫາກິນຊີ້ນະ ກໍບໍ່ຢາກໃຫ້ລູກຫັ້ນຫ້າມຫຼາຍ. ເຮົາເປັນລູກອ່ອນ ເຮົາຢູ່ເຮືອນ ອັນຜົວເມຍ ຜົວເອົາຫຍັງມາ ເຮົາກໍຕ້ອງໄດ້ເບິ່ງ ເຮັດບໍ່ເປັນກໍເບິ່ງ ບໍ່ມີຫຍັງໃຫ້ກໍໄປຊິງເບິ່ງ ຜົວກໍດີໃຈເລີຍຫັ້ນນະ ຜົວຫາມາສູ່ເຮົາຫັ້ນນະ. ກໍມີແຕ່ເທົ່ານີ້ແຫຼະ ເວົ້າລູກຫຼານ ເດີ ແມ່ວ່ານະເດີ. ກ່ອນອື່ນກໍເອກະພາບນຳທາງຜູ້ນຳທາງທີ່ເພິ່ນບອກລາຄຳສອນ ຂ້າພະເຈົ້າກໍຊິມີທັງສາມບັນຫາ ກໍຈະໄດ້ເວົ້ານຳໃຫ້ເພື່ອນ ເພື່ອວ່າຜູ້ຄອງຜູ້ທ່ຽວ ຜູ້ທ່ຽວກໍຍັງມີດົນ ກໍຄິດວ່າ ປະໂຫຍດເປັນລຳບາກໃດນີ້ ຂ້າພະເຈົ້າກໍໄດ້ປຶກສາຫາລືກັນທາງເທິງ ແລ້ວກໍເພື່ອຫຍັງ ເພື່ອຂ້າພະເຈົ້າເປັນຜູ້ຂໍໂທດນີ້ ເປັນແບບຢ່າງໃຫ້ແກ່ສັງຄົມ ເປັນແບບຢ່າງໃຫ້ແກ່ເຜົ່າທອງເຫຼືອງ ກໍຖືວ່າໃນປະຫວັດຕິສາດມັນກໍບໍ່ເຄີຍມີ ວ່າຊັ້ນຊະ ອັນນ່າ ຊົນເຜົ່າທອງເຫຼືອງນີ້ແຕ່ງດອງ ເຮົາເຮັດຜ່ານມາກໍຖືວ່າຜິດພາດໄປແລ້ວ ມັນກໍເປັນການຍິ່ງໃຫຍ່ອະລັງການເນາະ ວ່າຊັ້ນຊະ ເກົ່າຫັ້ນນະ ແລ້ວກໍຢາກເວົ້ານຳສະຫາຍເຄື່ອງຫັ້ນ ບໍ່ຢາກໃຫ້ເຮັດຄືເກົ່າແຫຼະ ແນວໃດເຮົາກໍໄດ້ເບິ່ງແຍງກັນ ແນວໃດເຮົາກໍໄດ້ສູ້ຊົນນຳກັນ ປຶກສາຫາລືນຳຜູ້ນຳ ແນວໃດຊິໃຫ້ມັນຖືກຕ້ອງຕາມຮີດຄອງປະເພນີຂອງບ້ານເມືອງເຮົາ ປຶກສານຳຮອງເຈົ້າເມືອງ ຂ້າພະເຈົ້າກໍໄດ້ປຶກສານຳຫົວໜ້າຫ້ອງວ່າການ ກໍຈຶ່ງໄດ້ຕົກລົງກັນມາເຮັດໃຫ້ ຫານ້ອງຫານຸ່ງຫັ້ນ ແມ່ນຫຍັງກໍຢາກໃຫ້ເອົາໃຈໃສ່ເບິ່ງແຍງດູແລຊົນເຜົ່າເຮົານີ້ ເຖິງວ່າໝົດທຸກຄົນນີ້ກໍຢາກໃຫ້ນ້ອງຫັ້ນແຫຼະ ຕື່ມຕອມມາເປັນຄອບຄົວອັນດຽວກັນ ບໍ່ໃຫ້ຄິດວ່າ ໂອ້ ມາຢູ່ນຳເຜົ່າທອງເຫຼືອງແລ້ວຊິເຮັດຄືເຜົ່າທອງເຫຼືອງ ໄປໆມາໆ ອັນນີ້ເຂົາເຈົ້າຢາກໃຫ້ດຶງດູດເອົາຊົນເຜົ່າອື່ນ ເພື່ອຫຍັງ ເພື່ອມາ ອັນນ່າ ຮັກສາຕື່ມຕອມຊົນເຜົ່າອັນນີ້ ມີໃນການນຳພາ ໃນການກໍ່ສ້າງ ໃນການສ້າງສາພັດທະນາ ບໍ່ເປັນຫຍັງ ກໍຢາກໃຫ້ນ້ອງໃຫ້ນຸ່ງຫັ້ນນຳພາເຂົາເຈົ້າເຮັດ ຜູ້ໃດເຮັດເປັນແນວໃດ ສົ່ງເສີມເຂົາ ພະຍາຍາມຊ່ວຍເຫຼືອຊີວິດອິນຊີເຂົາເຈົ້າຫັ້ນແຫຼະ ວ່າຊັ້ນຊະ ທາງເຮືອນກໍເວົ້າ ຢາກແມ່ນນຳກໍວ່າເລື່ອງຊ່ວຍເຫຼືອຊີວິດອິນຊີເຂົາເຈົ້າ ເພື່ອບໍ່ຢາກໃຫ້ໄປ ບຸກປາກນ້ຳຮາພຸ້ນ ເພິ່ນມີຕົ້ນສາກ ຈະດຶງຊົນເຜົ່າເຮົານີ້ມາຢູ່ບ້ານຢູ່ເຮືອນ ເພິ່ນກໍຈຶ່ງໄດ້ມອບດິນມອບດອນ ກໍຈຶ່ງໄດ້ ທາງເມືອງທາງແຂວງເພິ່ນຈະໄດ້ມາເຮັດຂໍ້ຕົກລົງອອກໃຫ້ ຊ່ວຍເຫຼືອເຜົ່າໂຕນີ້ ກໍມາຕົກໃສ່ບ້ານເຮົາ ບ້ານເຮົາກໍຈຶ່ງໄດ້ເວົ້າໄດ້ວ່າກັນ ເຮົາກໍຈຶ່ງໄດ້ມີສະຖຽນລະພາບນຳເພິ່ນ ວ່າໃຫ້ເປັນການສ້າງສາພັດທະນາ ຕົວນີ້ມັນຄືຄົນລາວນຳກັນ ກໍຢາກໃຫ້ສະຫາຍເຟືອງນີ້ແຫຼະ ເອົາໃຈໃສ່ ຮັກແພງທຸກຄົນ ບໍ່ແມ່ນວ່າຊິຮັກແຕ່ສາວລີ ຮັກແຕ່ລູກສາວລີ ຫາເຮັດອັນນັ້ນເປັນຄອບຄົວຂອງເຮົາ ແລ້ວກໍຜູ້ອື່ນກໍໃຫ້ເປັນຄອບຄົວຂອງຕົນເອງ ພະຍາຍາມເວົ້ານຳເຂົາເຈົ້າ ເວົ້າດີນຳຜູ້ນີ້ຜູ້ນີ້ມາກໍເຮົາເວົ້າ ໂອ້ ແນວໃດກໍດີດີງາມ ແລ້ວກໍນຳພາເຂົາເຈົ້າເຮັດ ບໍ່ມີຫຍັງ ບໍ່ເປັນຫຍັງກໍໃຫ້ປຶກສານຳພໍ່ໃຫຍ່ຫັ້ນ ທີ່ຜູ້ນຳຫັ້ນເນາະ ຄັນວ່າຜິດຕ້ອງຂ້ອງໃຈອັນໃດ ບໍ່ດີມົກດີໃຈອັນໃດ ຕົວເອງເປັນຜູ້ໃຫຍ່ກໍຕ້ອງໄດ້ປຶກສາກັນ ຫາທາງອອກຊ່ອຍກັນ ບໍ່ໃຫ້ມັນເກີດເລື່ອງອັນນັ້ນອັນນີ້ ຄືຜ່ານມາ ມັນຫຍຸ້ງຍາກໃຫ້ແກ່ບ້ານເມືອງນະ ຂ້າພະເຈົ້າເວົ້ານຳບໍ່ຢາກໃຫ້ເປັນຄືເກົ່າ ມີຫຍັງລະຮັກຫາແພງ ໄປຫັ້ນໄດ້ໄປຫາລາມາໃຫ້ກອບ ຜູ້ຢູ່ນີ້ຄັນວ່າບໍ່ນຳບໍ່ຢູ່ ບໍ່ນຳກໍໄດ້ມອບສິດແລະໜ້າທີ່ໃຫ້ໂຕຫັ້ນເບິ່ງແຍງຄອບຄົວຫາເດີ ມັນຊິເປັນຮູບການນັ້ນ ເຂົາເຈົ້າຫັ້ນນະ ຕ້ອງປະສານຫາກັນ ເພາະວ່າມື້ນັ້ນເພິ່ນເຈົ້າເມືອງມາ ເພິ່ນກໍສະເໜີແລ້ວ ຈະໃຫ້ຜູ້ນຳສະເໜີນຳ ອັນນ່າ ເຈົ້າເມືອງ ເພິ່ນກໍມາ ເພິ່ນກໍວ່າ ມີຫຍັງດອກ ເຮັດໃຫ້ມັນຖືກຕ້ອງຕາມຮີດຄອງປະເພນີເດີ ເພິ່ນກໍມອບໃຫ້ບ້ານໃຫ້ເຮົາເປັນຜູ້ເຮັດນຳ ເຮົາກໍດຶງເຂົ້າມາ ເພື່ອຢາກໃຫ້ມາເປັນຜູ້ຊ່ອຍຜູ້ນຳ ເວລາຜູ້ນຳບໍ່ຢູ່ ຊົນເຜົ່າເຮົານີ້ຊິກິນຫຍັງໄປຫຍັງນະ ເພື່ອໃຫ້ເຮົາມາ ຜູ້ນຳເຂົາບໍ່ຢູ່ ເຮົາກໍຊິໄດ້ເຮັດເອກະສານໃຫ້ກ່ຽວ ບົດບັນທຶກການສູ່ຂໍນີ້ ມັນຈະມີຝ່າຍຍິງຝ່າຍຊາຍເນາະ ຝ່າຍຍິງນີ້ ເຮົາວ່າບ້ານໂພນທອງເຮົາຮັບຜິດຊອບຢູ່ແລ້ວ ເລື່ອງເຊັນເອກະສານທຸກສິ່ງທຸກຢ່າງຫັ້ນນະ ແລ້ວປະກອບຝ່າຍຊາຍນັ້ນ ໂຕລະເພິ່ນມາປຶກສານຳຜູ້ນຳ ປຶກສານຳຜູ້ນຳແລ້ວ ຂຽນແນວໃດ ເປັນບົດບັນທຶກ ຫຼືວ່າປະຫວັດອະໄລທຳໄມ ຂຽນ ແລ້ວໄປຈ້ຳກາຢູ່ນາແວນ ຈ້ຳກາຢູ່ໃນບ້ານນາແວນ ຈ້ຳກາໃຫ້ ແລ້ວກໍມາ ອັນນັ້ນໃສ່ ຝ່າຍຍິງສົມທົບໃສ່ກັນ ແລ້ວກໍຈະໄປຂຶ້ນໄປຫ້ອງການພາຍໃນບ້ານເຂົາເຈົ້າ ເພື່ອເຮັດອອກເອກະສານໃບແຕ່ງດອງໃຫ້ເນາະ ເພາະວ່າດຽວນີ້ເຮົາກໍຖືແຕ່ຮີດຄອງຊື່ໆ ແລ້ວເປັນຜົວເມຍກໍບໍ່ຖືກຕ້ອງຕາມລະບຽບກົດໝາຍປານໃດ ເພາະວ່າມັນບໍ່ເຕັມຮ້ອຍເນາະ ອັນນີ້ຖືວ່າເປັນຂອງບ້ານເມືອງເຮົາ ອັນນີ້ກໍຖືວ່າຂັ້ນຕົ້ນ ຊັ້ນຊະ ກ່ອນທີ່ເຕັມຮ້ອຍຖືກຕາມລະບຽບກົດໝາຍແທ້ ແລ້ວແມ່ນອີງໃສ່ທາງ ເພາະວ່າຫ້ອງການເພິ່ນກ່ຽວຂ້ອງພຸ້ນ ກໍເວົ້ານຳນ້ອງຫັ້ນແຫຼະ ເວົ້າສາວລີ ແລ້ວຂ້າພະເຈົ້າກໍບໍ່ເວົ້າ ເວົ້າກໍຊິບໍ່ຮູ້ຫຍັງເນາະ ກໍອີງໃສ່ແຕ່ນ້ອງຫັ້ນແຫຼະ ຝາກຝັງໄວ້ນຳນ້ອງຫັ້ນ ບັດນີ້ທາງເທິງເພິ່ນກໍວ່າ ນີ້ໄດ໋ ຊິດີຊິງາມລະເວົ້າໄດ໋ ນາຍບ້ານ ບໍ່ໃຫ້ເປັນຄືເກົ່າໄດ໋ ແນວນີ້ເດ້ ເພິ່ນເວົ້າມານະ ເຮົາກໍຊິໄດ້ ຄັນມີບັນຫາກໍໃຫ້ເຮົານີ້ແຫຼະ ໃຫ້ເຮົາເຈົ້າຂ້ອຍນີ້ແຫຼະ ຊິໄດ້ເວົ້າໄດ້ວ່າ ເວົ້າຂ້ອຍເວົ້າຄວາມ ເວົ້າອັນນັ້ນນີ້ ປຶກສາໃຫ້ເຮົາ ເຮົາກໍໄດ້ຊິມາເວົ້າ ເຮົາຂໍນຳບໍ່ຢາກໃຫ້ເປັນ ຢາກໃຫ້ເປັນຄອບຄົວທີ່ກ້າວໜ້າຢູ່ໃນຊົນເຜົ່ານີ້ ເວລາ ອັນນ່າ ແຂກໄປໃຜມາ ມັນຊິເປັນແຫຼ່ງທ່ອງທ່ຽວຕິດພັນກັບນ້ຳປູນຄຳຜາວາຍເດ້ ເຂົາເຈົ້າເມື່ອວານນີ້ກໍມາສຳຫຼວດໝົດແລ້ວ ເຂົາເຈົ້າເຮັດ ອັນນ່າ ໃບອັນສະເໜີໃນງານຫັ້ນ ມັນ ເຮົາຈະໄດ້ຕິດພັນນຳເຂົາ ເຂົາແຫຼ່ງທ່ອງທ່ຽວນີ້ ເວລາແຂກໄປໃຜມານີ້ ມັນຊິມາຫາເຮົາ ແລ້ວເຮົານີ້ເຮັດແນວໃດ ມັນຊິໄດ້ ອັນໜຶ່ງ ໄດ້ຮັບຜົນປະໂຫຍດນຳນັກທ່ອງທ່ຽວແນວໃດ ດຶງດູດແນວໃດ ເຂົາເຈົ້າກໍຕ້ອງໃຊ້ວິທີການ ເຮົາຄົນລາວເຮົາກໍໄດ້ເຄົາລົບນັບຖືເພິ່ນ ເວລາແຂກຜູ້ໃຫຍ່ມາ ກໍໃຫ້ມັນເປັນນັບຖື ມັນເປັນແຂກຜູ້ໃຫຍ່ ເປັນຈັ່ງໃດລະ ຈັກຝາກຝັງເນາະ ທຸກສິ່ງທຸກຢ່າງ ແລ້ວກໍໃຫ້ຜູ້ນຳເວົ້ານຳຕື່ມ ເວົ້າເລື່ອງການທີ່ໄປທີ່ມາ ເວົ້າເລື່ອງການຢູ່ໃນຊົນເຜົ່ານີ້ ເວລາເຂົາໄປໃຜມາເຮັດແນວໃດ ຄວນເວົ້າແນວໃດ ມີກິລິຍາມາລະຍາດແນວໃດ ຜູ້ນຳແນະນຳຕື່ມ ໃຫ້ເຂົາເຈົ້າທີ່ຮູ້ດີວ່າ ໄປການມານີ້ ຢາກໃຫ້ໄປລາມາກ່ອນຫັ້ນແຫຼະ ຊິໄປທາງໃດ ບອກຜູ້ນຳຫັ້ນ ຜູ້ນຳບໍ່ຢູ່ ບອກແມ່ນ ຫຼືວ່າໄປຫາຂ້າພະເຈົ້າ ຫຼືວ່າຂ້າກ່ຽວຂ້ອງນີ້ ຝາກຝັງນຳເຮົາ ໄປທາງໃດລະ ຕັດສິນໃຈໄປຜູ້ດຽວ ຄຽດດອກ ບໍ່ຢາກໃຫ້ຄຽດແຫຼະ ຂ້າພະເຈົ້າແນະນຳນ້ອງໆຫັ້ນນະ ບໍ່ຢາກໃຫ້ຄຽດ ນັ້ນວ່າມັນຊົນເຜົ່າເຂົານີ້ ມັນຊົນເຜົ່າຕາຍໂຕ ທີ່ເຮົາຊິເອົາຫັ້ນເຂົ້າມານີ້ກະ ມັນກະຊິໄດ້ໃຊ້ເວລາ ໃຊ້ເວລາ ຊິເອົາມື້ນີ້ມື້ອື່ນບໍ່ໄດ້ ໄປມາມື້ນີ້ມື້ອື່ນນີ້ ລັກສະນະເຮົາຕ້ອງໄດ້ໃຊ້ເວລາ ວ່າແນວໃດກະຊິເຂົ້າໄດ້ເຈົ້າໄດ້ຢູ່ ກິນອີ່ມນຸ່ງອຸ່ນເນາະ ຈິດໃຈໂປ່ງໃສ ບໍ່ມີການຮ້າຍກັນດ່າ ສະນັ້ນມາແລ້ວ ບໍ່ໄປແລ້ວເນາະ ໄປແລ້ວ ເອົາເຄື່ອງດ່າ ເອົາເຄື່ອງຕີ ນັ້ນນີ້ ບໍ່ຢາກໃຫ້ເປັນ ເພາະວ່າໃຫ້ສຳຄັນເນາະ ໃຫ້ນ້ອງໃຫ້ຄິດວ່າສຳຄັນນັກໆ ແລ້ວແມ່ນຊົນເຜົ່າໂຕນີ້ນະ ມັນ ເຂົາເຈົ້າຄິດເອົາເນາະ ຜ່ານມາ ຄັນວ່າເຈົ້າເຮັດບໍ່ດີລະ ຄືວ່າໄປເວົ້າ ບອກແຈ້ງໆ ນະ ໄປຜິດລະບຽບເຂົາແລ້ວ ບາງຄົນຊິເວົ້າແລ້ວຄົນລັດເດ້ ເວົ້າຊື່ໆເລີຍ ເວົ້າຄົນແຈ້ງ ວ່າຊັ້ນຊະ ເປັນຄົນລັດ ເຮັດໃຫ້ເຂົາແນວໜຶ່ງແລ້ວ ໂອ້ ຜິດລະບຽບກົດໝາຍເຂົາເດ້ ເຂົາອະນຸຍາດໃຫ້ເຈົ້າມາຢູ່ນີ້ ມາເພື່ອຫຍັງ? ເຂົາກໍຢາກຝາກຝັງເຈົ້າ ໃຫ້ເຈົ້າຮັກສາເບິ່ງແຍງດູແລ ແນວໃດຊິຢູ່ດີມີແຮງ ແນວໃດເຂົາເຈົ້າຊິໄດ້ກິນໄດ້ນຸ່ງອຸ່ນ ໂອ້ ເຊື່ອໝັ້ນແນວນັ້ນ ເຂົາຈຶ່ງຄ່ອຍປ່ອຍໃຫ້ເຮົາມາເຮັດ ນີ້ໃຫ້ຝາກນຳນ້ອງນຳນຸ່ງຫັ້ນ ໃຫ້ເຂົ້າໃຈ ອັນນັ້ນເນາະ ຄັນວ່າຊິໄປບ້ານໄປເຮືອນ ກໍເບິ່ງຄວາມເໝາະສົມເນາະ ໂອ້ ຢາກໄປຢ້ຽມຢາມທາງ ອັນນ່າ ນາແວນ ແຕ່ເວລາບໍ່ນຳຢູ່ ກໍປຶກສານຳເພິ່ນຫັ້ນ ໂອ້ ຢາກໄປຫາເມຍ ໄປຢ້ຽມໄປຢາມພໍ່ເປັນແມ່ ເວລາບໍ່ນຳຢູ່ກໍຈັ່ງຄ່ອຍໄປ ແຕ່ວ່າບໍ່ຢາກໃຫ້ມັນຂາດຄົນຢູ່ນີ້ ຄັນວ່າຂາດໄປແລ້ວ ບໍ່ມີໃຜແລ້ວ ມື້ນັ້ນເຂົາເຈົ້າຊິໄປໃສບໍ່ຮູ້ ຄັນຫາວ່າຄວາມຮັບຜິດຊອບຢູ່ນຳເຂົາເຈົ້າ ຄັນຫາວ່າໄປເປັນຫຍັງຢູ່ໃສ ຊອກຫາບໍ່ເຫັນ ເສຍຫາຍເຂົາເຈົ້າຫັ້ນແຫຼະ ຊິໄດ້ຫຍຸ້ງຍາກ ກໍໄປພຸ້ນ ກໍໃຫ້ມັນຮູ້ວ່າຜູ້ນີ້ໄປມື້ນັ້ນພຸ້ນນະ ມັນໄດ້ຕິດຕາມການເຄື່ອນໄຫວຂອງເຂົາ ຕິດຕາມການເຄື່ອນໄຫວ ຫຼືວ່າຜູ້ນີ້ໄປ ເວລາມັນເປັນຮ້າຍມາແລ້ວ ໃຫ້ມັນຮູ້ທີ່ໄປທີ່ມາ ຮູ້ນຳທີ່ນຳທາງວ່າ ໂອ້ ເຂົາເຈົ້າຕ້ອງໄປພຸ້ນໄປພີ້ ເວລາມັນເກີດ ຕ້ອງເຂົ້າຫາ ແລ້ວຂ້າພະເຈົ້າກໍຊິມີຄຳເຫັນອັນນັ້ນເນາະ ໃຫ້ຊຸມນີ້ ແລ້ວໃສ່ຄຳແດ່ ການປົກຄອງບ້ານ ແຕ່ແນວນັ້ນ ໃສ່ຄຳແດ່ ໃຫ້ນ້ອງສອງກຳສອງຝ່າຍ ແລ້ວກໍໃຫ້ຜູ້ຜົວເມຍ ມີສຸຂະພາບເຂັ້ມແຂງ ເຮົາຫັ້ນໝັ້ນຍືນ ມີແຕ່ໂຊກແຕ່ລາບ ມີຫຍັງກໍໃຫ້ໄດ້ອາຍຸໝັ້ນຂວັນຍືນ ຢູ່ດີມີແຮງ ຄ້າໄດ້ຂາຍໝານເນາະ ຕະຫຼອດໄປ ໃຫ້ລ່ຳລວຍລ່ຳລວຍເນາະ ແລ້ວກໍຕໍ່ໄປກໍຢາກມອບໃຫ້ທາງອ້າຍນ້ອງຂອງຝ່າຍພຸ້ນ ເພື່ອມີຫຍັງຈະປະກອບເຕີມ ເປັນພໍ່ເປັນແມ່ ເປັນອ້າຍເປັນນ້ອງ ເປັນນ້ອງ ຢາກເວົ້າຢາກປະກອບກໍໄດ້ ແລ້ວກໍຂໍເຊີນເນາະ ແລ້ວກໍມອບໄພ້ມອບນາງ ແລ້ວກໍມອບໄພ້ມອບເຂີຍນັ້ນໃຫ້ກັນ ທັງຝ່າຍຍິງຝ່າຍຊາຍນະ ຂໍເຊີນ. ບໍ່ມີຫຍັງຕິເນີ ບໍ່ຢາກລົມນຳລູກນຳເຕົ້າ ຢາກລົມນຳ ລົມລູກລົມເຕົ້າເດ້ ລົມໄດ້. ກໍຈະບໍ່ມີຫຍັງເລີຍ ບໍ່ມີຫຍັງ ດີໝົດເລີຍ. ກໍເຫັນດີແລ້ວ ການຈັດຕັ້ງຢູ່ເຂດເພິ່ນຜູ້ບອກຜູ້ສອນ. ຊັ້ນກະເນາະ ຂໍອະນຸຍາດກ່ອນ ກ່ອນອື່ນກໍຂໍສະແດງຄວາມເຄົາລົບ ແລະ ນັບຖືມາທາງທ່ານນາຍບ້ານ ພ້ອມດ້ວຍຄະນະເນາະ ກໍຖືວ່າຂ້າພະເຈົ້າກໍຖືໃນນາມທາງໜ້າຝ່າຍຍິງ ກໍຖືວ່າດີອົກດີໃຈເນາະ ກໍສະແດງຄວາມຂອບອົກຂອບໃຈ ການບອກລາງສັ່ງສອນ ການໂອ້ການລົມ ທຸກສິ່ງທຸກຢ່າງກໍຖືວ່າ ແລະກໍດີໃຈທີ່ສຸດເນາະ ກໍຖືວ່າກໍມີແຕ່ແນວນີ້ແຫຼະ ອ້າຍເຟືອງເດີ ພໍ່ແມ່ເພິ່ນກໍໄດ້ສັ່ງສອນສ່ຳນີ້ ບໍ່ແມ່ນເດັກນ້ອຍເວົ້າຫຼິ້ນ ບໍ່ແມ່ນວ່າຊິແມ່ນ ເອົາເລື່ອງລາວມາເຮັດຫຼິ້ນໆ ບໍ່ແມ່ນເຮັດຄອນເທັນ ບໍ່ແມ່ນການສະແດງ. ອັນນີ້ຄືເລື່ອງລາວທີ່ແທ້ຈິງ ແລ້ວກໍທຸກສິ່ງທຸກຢ່າງຄືເພິ່ນວ່າຫັ້ນແຫຼະ ພັກລັດຂັ້ນເທິງ ບ້ານເມືອງເພິ່ນເປັນຫ່ວງເປັນໃຍທີ່ສຸດ ແລ້ວກໍໄດ້ນຳເອົາກຳສະເໜີທີ່ວ່ານ້ອງສະເໜີຂຶ້ນຂັ້ນເມືອງຫັ້ນ ທາງຂັ້ນບ້ານຫັ້ນ ເພິ່ນໄດ້ຕົກລົງວ່າ ເຫັນດີໃຫ້ມາເຮັດໃຫ້ມັນຖືກຕ້ອງຕາມຮີດຕາມຄອງ ຕາມບ້ານຕາມເມືອງ ເພື່ອມາຫຍັງ ກໍເພື່ອມາພັດທະນາ ເພື່ອມາເບິ່ງແຍງແທນ ດີແລ້ວທີ່ວ່າມີຄົນມາຊ່ວຍນ້ອງບັດນີ້ ເພາະເວລາທີ່ນ້ອງບໍ່ຢູ່ກໍຊິແມ່ນມອບໃຫ້ອ້າຍເບິ່ງແຍງ ຈັ່ງຊັ້ນແຫຼະ. ທຸກຄຳທີ່ເພິ່ນອັນໄດ້ເວົ້າມານະ ລ້ວນແມ່ນແຕ່ມີນ້ຳຢາ ທີ່ວ່າໃຫ້ມັນຄິດໃຫ້ມັນຈຳ ບໍ່ໃຫ້ມັນເວົ້າແລ້ວຖິ້ມ ບໍ່ແມ່ນເວົ້າແລ້ວຫົວ ບໍ່ໃຫ້ເວົ້າແລ້ວຖິ້ມໄປໃນມື້ນີ້ມື້ວານນີ້ບໍ່ເອົາ. ອັນນີ້ເຮົາຕ້ອງໄດ້ສືບຕໍ່ໃຫ້ມັນເກີດດອກອອກຜົນ. ເຮັດແນວໃດ ເພາະຕ້ອງເລື່ອງເຮົາຊິມາຢູ່ເປັນບ້ານເປັນເມືອງ ເຮັດແນວໃດທີ່ວ່າ ເພາະຕ້ອງເລື່ອງເຮົາຊິບໍ່ຢ້ານບໍ່ກົວ ອັນໃດບໍ່ດີບໍ່ງາມທີ່ຜ່ານມາ ຄືໝໍໄລທີ່ຜ່ານມາກະ ອ້າຍກະຢູ່ນຳເຫດການທຸກຢ່າງໃຫ້ເຫັນ. ທາງນ້ອງທາງນຸ່ນນີ້ກະຊິບໍ່ເວົ້າຫຍັງຫຼາຍແລ້ວເດ້ ຄັນເປັນຫຍັງໄປກະຊິໄດ້ມອບໃຫ້ທາງກົດໝາຍ ຄືອ້າຍຮູ້ແຫຼະ. ເພາະວ່າພໍ່ກໍໄດ້ເວົ້າກັນໝົດແລ້ວ ທາງບ້ານທາງເມືອງກໍເວົ້າກັນໝົດແລ້ວເດ້. ຄັນວ່າມັນເກີນເຫດເກີນຜົນ ຄັນວ່າເວົ້າແລ້ວກໍຄືວ່າບໍ່ປ່ຽນບໍ່ແປງ ເວົ້າແລ້ວກໍບໍ່ມີການພັດທະນາ ແລະ ທຸກສິ່ງທຸກຢ່າງມັນປ່ຽນໄປຈາກທີ່ວ່າເຮົາໄດ້ສັ່ງສອນກັນນະ ບໍ່ຟັງແລ້ວນະ ກໍຊິແມ່ນກໍໄດ້ມອບຕາມຂັ້ນແນວນັ້ນແຫຼະ. ແຕ່ເຮົາກໍຊິບໍ່ເວົ້າຫຍັງແລ້ວເດ້. ກໍຊົມເຊີຍແຫຼະທີ່ວ່າຕັດສິນໃຈອັນສູງສົ່ງ ມາພັດທະນາ ມາຊ່ວຍ ມາເບິ່ງມາແຍງຈັ່ງຊີ້ແຫຼະ ຄືອັນເພິ່ນເວົ້ານີ້ສຳຄັນທີ່ສຸດເດ້. ຕໍ່ໄປນີ້ບ້ານເຮົານີ້ນະ ມັນຄຽງຄູ່ກັບການທ່ອງທ່ຽວ ບ້ານໂພນທອງນີ້ນະ ມັນຈະມີການທ່ອງທ່ຽວຖ້ຳຜາຫວາຍ ບໍ່ນ້ຳປຸ້ນ ບ້ານຊຸມຊົນເຜົ່າຕົງເຫຼືອງເຮົານີ້ ຂຶ້ນກັບບ້ານໂພນທອງເຮົານີ້ ເຮັດແນວໃດເຮົາຊິຕ້ອນຮັບແຂກໃຫ້ເຂົ້າມາຢ້ຽມຢາມເຮົາຫຼາຍທີ່ສຸດ. ການທ່ອງທ່ຽວນີ້ເປັນບ່ອນທີ່ວ່າຫາເງິນທີ່ສຳຄັນ ລ້ຽງດູບ້ານເມືອງ ລ້ຽງດູຄອບຄົວເດ້. ເຂົາເຂົ້າມາແລ້ວ ເຮົາຈະເອົາຫຍັງມາຂາຍໃຫ້ເຂົາ ຊິເຮັດແນວໃດໃຫ້ເຂົາເປັນຕາເບິ່ງ. ຜູ້ໜຶ່ງມາແລ້ວຢາກມາຕື່ມ ມາຜູ້ໜຶ່ງແລ້ວມາຊວນກັນມາເປັນ 10 ເປັນ 20 ມາເທື່ອໜຶ່ງແລ້ວຢາກມາຕື່ມ ເປັນມາຕະຫຼອດມາເລື້ອຍໆ. ອັນນັ້ນແຫຼະຈຸດເປົ້າໝາຍທີ່ວ່າຂັ້ນເທິງບ້ານເມືອງເພິ່ນເປັນຫ່ວງເປັນໃຍ ຢາກໃຫ້ພັດທະນາໃຫ້ມັນມີຊື່ມີສຽງໄປ. ອັນນີ້ເຮັດແນວໃດກໍເຮັດໄດ້ ຕໍ່ໄປກໍຊິໄດ້ມອບໃຫ້ອ້າຍໃຫ້ພີ່ລະ. ອັນໃດໄປບໍ່ສ້າງຍັງບໍ່ງາມ ປຶກສາຫາລືນຳນ້ອງ ປຶກສາຫາລືນຳທາງຄະນະບ້ານ ນຳພໍ່ນຳແມ່ ບໍ່ແມ່ນວ່າຊິເຮັດແນວລະເຮັດ ຊິໄປແນວລະໄປ ຊິໄປພາເຂົາໄປເລາະຕິດໜີ້ຕິດສິນ ກິນເຫຼົ້າກິນຢາ ເດັດຂາດ ກິນເຫຼົ້າກິນຢາ ມີຫຍັງກະຢ່າ ຢ່າສູ່ຂັບລົດຂັບລາງເດີ. ຄືອັນທາງອີ່ແມ່ເພິ່ນວ່າແຫຼະ ຊັບສິນເຮົານະບໍ່ແມ່ນນ້ອຍໆ ລົດລາຄາບໍ່ແມ່ນນ້ອຍໆ ຜູ້ອື່ນເພິ່ນກະຢາກໄດ້ ເພິ່ນກະຍັງບໍ່ມີບາງຄົນ. ບັດເຮົາມີແລ້ວ ເຮົາຕ້ອງຮັກສາ ຮັກສາມາແລ້ວ ໃຫ້ມັນໄດ້ປະໂຫຍດ ກໍຟັງອັນນັ້ນແຫຼະເນາະ. ອັນນັ້ນກໍຊິໄດ້ຂໍມອບໃຫ້ທາງຕັ້ງເຮັດວຽກຕໍ່ເນາະ. ບັດນີ້ຖືວ່າຮອດທີ່ແລ້ວແລ້ວເນາະ. ເມື່ອມາຮອດນີ້ ກໍຂອບອົກຂອບໃຈນຳທາງອຳນາດການປົກຄອງບ້ານ ແລ້ວກໍຂອບອົກຂອບໃຈນຳພີ່ນ້ອງທັງຝ່າຍທີ່ເຂົ້າຮ່ວມເປັນສັກຂີພະຍານໃຫ້ແກ່ຜູ້ເຮົາເມຍໃໝ່ວ່າຊັ້ນເນາະ. ສຸດທ້າຍນີ້ ຂໍອວຍພອນແດ່ໃຫ້ຈັດຕັ້ງພາກສ່ວນ ຈົ່ງມີສຸຂະພາບແຂງແຮງ. ອວຍພອນແດ່ໃຫ້ພີ່ນ້ອງທັງຝ່າຍ ແລ້ວກະຜູ້ຜົວເມຍເນາະ ຈົ່ງມີສຸຂະພາບແຂງແຮງ ແລ້ວກະໃຫ້ຮັ່ງຍືນຕໍ່ໜ້າທີ່ວຽກງານ ໃຫ້ມີຄວາມກ້າວໜ້າ. ຖືວ່າວຽກການຈັດຕັ້ງເຮົານີ້ຖືວ່າໝົດສ່ຳນີ້. ເອົາ ຂໍຂອບໃຈ. ນັ້ນເດີ ພໍ່ແມ່ເອີຍ ກໍຖືວ່າ ແລ້ວນີ້ກໍຊິຂໍເຊີນກິນເຂົ້າກິນນ້ຳ. ນາງລີ ນາງມາ ຊຸມມາ ເອົາອັນ ເອີ້ນອາສາລີ ຮະ ນາງລີ ລູກໄຫ້ຕິ. ລູກໄຫ້ເຈ້ຍລູກໄປ. ກໍຖືວ່າແນວນັ້ນເນາະ ກໍຖືວ່າຂອບອົກຂອບໃຈທາງອຳນາດການຈັດຕັ້ງບ້ານ ທາງພໍ່ທາງແມ່ທີ່ເປັນຫ່ວງເປັນໃຍ ແລ້ວກໍມາສະຫຼະເວລາມີຄຸນຄ່າ ມາຮ່ວມພິທີໂດຍສູ່ຂໍວ່າຊັ້ນເນາະ ໂດຍຕາມຮີດຕາມຄອງ. ຫຼັງຈາກແລ້ວພິທີນີ້ກໍຊິຂໍເຊີນພໍ່ແມ່ກິນເຂົ້າກິນນ້ຳ ອົບອຸ່ນເລັກໆນ້ອຍໆນຳກັນກ່ອນເນາະ ກ່ອນເນາະ. ສາວລີ ສາລີເອີຍ ອັນບັດນີ້ກໍຊິແມ່ນນ້ອງນັ້ນແຫຼະ ຄືວ່ານັ້ນແຫຼະພີ່ນ້ອງເນາະ ຄືວ່າພາບບັນຍາກາດນີ້ກໍຊິຂໍອະນຸຍາດຈົບຄລິບສ່ຳນີ້ກ່ອນ ເພາະວ່າເຮົາທາງແພວກໍຍັງຊິໄດ້ໃຫ້ທາງສາວລີເນາະ ແລ້ວກໍທາງພໍ່ເຄື່ອງຂຶ້ນມາ ທາງພໍ່ແມ່ຕາມຮີດຄອງຕື່ມ ແລ້ວກໍຈົບເນາະ ແລ້ວກໍຊິກິນເຂົ້າກິນນ້ຳກັນ ມີການເປີດເພງ ມີການຮ້ອງລຳທຳເພງກັນໜ້ອຍໜຶ່ງ ກໍຈະບໍ່ໄດ້ຖ່າຍຄລິບກັນເນາະພີ່ນ້ອງເນາະ. ຄລິບນີ້ຂໍນຳຂໍອະນຸຍາດກ່າວຄຳວ່າ ສະບາຍດີ.